ບ່າວບຸນລົງໄປກຸງເທບແລ້ວໄປໄຫວ້ພີ່ສະໃພ້ແລ້ວໄຫ້ໃສ່ບາດເພິ່ນເດ້. ແມ່ນ ຂ້າກໍໄຫ້ນຳໄດ້ ແບບມັນປຶ້ມໃຈຫັ້ນນະ. ເປັນຜູ້ນີ້ເດ້ ຜູ້ມີພະຄຸນ ໂດຍ ເນາະ ຜູ້ທີ່ເພິ່ນເນຍເອົາລົດເອົາລາງໃຫ້ມາໃຊ້ກ່ອນ. ເບິ່ງຈົນໄດ້ຢຸດຄລິບໄວ້ຫັ້ນແຫຼະ ມັນກັ້ນນ້ຳຕານຳບໍ່ໄຫວຫັ້ນນະ ແບບວ່າ ໂດຍ ເປັນພີ່ສະໃພ້ ແຕ່ວ່າເສຍສະຫຼະໃຫ້ອ້າວຂະໜາດນັ້ນ ມັນຫາໄດ້ຍາກເດ້ເນາະ ບ່າວບຸນ. ແມ່ນ. ມາມື້ນີ້ຍັງລົມແຮງ ມື້ນີ້ເນາະ ມັນໂລ່ງເລີຍພີ່ນ້ອງເອີຍ ແບບທົ່ງໄຮ່ທົ່ງນານີ້ແບບແນມໄປຈົນວ່າສຸດແສງຫູແສງຕາ ກວ້າງຂວາງຂະໜາດພີ່ນ້ອງເອີຍເນາະ. ເອົ້າ ມື້ນີ້ກໍຖືວ່າເຂົ້າມາຫາລາວອີກຄັ້ງໜຶ່ງພີ່ນ້ອງເອີຍເນາະ. ພໍດີພາລູກສາວອອກມາຂ້າງນອກມື້ນີ້ ກໍແວະເຂົ້າມາເນາະ. ພໍດີເຫັນທາງບ່າວຍາວເພິ່ນກໍໄດ້ມາແຈ້ງຍອດສົມທົບພີ່ນ້ອງເອີຍເນາະ ເພີ່ມອີກ 5,000 ບາດ ພໍດີເປັນ 40,000 ບາດພໍດີວ່າເນາະ. ເອົາ ດີມຸກດີໃຈນຳລາວ ຄືວ່າໄປເບິ່ງທີ່ທາງຢູ່ພຸ້ນພີ່ນ້ອງເອີຍເນາະ ຊິໃກ້ຢູ່ຖະໜົນໃຫຍ່ພຸ້ນນະບາດນີ້ພີ່ນ້ອງເອີຍ. ເອົາ ແຕ່ກະມັນຕ້ອງມີຄ່າທຳນົງທຳນຽມນຳອີກພີ່ນ້ອງເອີຍເນາະ ແຕ່ບໍ່ຮູ້ວ່າເພິ່ນເອົານຳເທົ່າໃດ. ຫຼັກໆກໍຊິປະມານ 2-3,000 ບາດແຫຼະພີ່ນ້ອງເອີຍເນາະ ແຕ່ເກົ່າ. ເອົາ ກ່ອນອື່ນກໍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ລົມຫ້ວຍໆ ຊິກະປາກແຕກເດ້ພີ່ນ້ອງເອີຍເນາະ. ຮູ້ສຶກວ່າປາກນີ້ແຫ້ງເຂົ້າ ແຕກເຂົ້າ ແຕກເຂົ້າແລ້ວເນາະ. ເອົາເນາະ ເປັນຈັ່ງໃດ ມື້ວານນີ້ກະໃຫ້ລາວພາໄປເບິ່ງນ້ຳສ້າງພີ່ນ້ອງເອີຍ. ບ່າວຍາວມານຳຫຼັງວ່າລຸກບໍ່ຂຶ້ນພີ່ນ້ອງເອີຍເນາະ. ໂອ້ ເປັນຈັ່ງໃດເດ້ພີ່ນ້ອງເອີຍເນາະ ເອັນມັນຍຶດມັນຈັງເດ້ພີ່ນ້ອງເອີຍເນາະ. ຕ້ອງຍ່າງເລື້ອຍໆເດ້ນີ້. ໄປຊະພີ່ນ້ອງ ໄປເບິ່ງນຳກັນ ມື້ນີ້ເປັນຈັ່ງໃດເນາະ. ເອົາ ພີ່ນ້ອງເນາະ ທາງບ່າວຈັນກໍຫາກັນແລ້ວເນາະ. ເປັນຈັ່ງໃດມື້ນີ້ ໄກ່ນ້ອຍຮ້ອງອຽບໆຢູ່. ໂອ້ ມໍເຕີໄຊລາວກະເຮັດຫຍັງເດ້ເນາະມື້ນີ້ ຄືຫັ້ນຫຍັງນັ້ນ ເຮັດກິນບໍ່? ເຮັດກິນຫຍັງຫັ້ນ? ໂອ້ຍ ອັນນັ້ນ ຢາກກິນຕົ້ມເຂົ້າເຈົ້າ. ຕົ້ມເຂົ້າເຈົ້າ. ກິນເຂົ້າບໍ່ແຊບກໍຕົ້ມ. ໂອ້ ໂທດເດີ ໂທດເດີ ເບິ່ງກ່ອນພີ່ນ້ອງ ເຮັດກິນຫຍັງອັນນີ້ນະ? ເຈົ້າສົດ ມັນເປັນໄຂ່ແລ້ວມັນບໍ່ຄິດຢາກ. ກິນໄຂ່ແລ້ວບໍ່ຄິດຢາກ. ໂດຍ ຕົ້ມເຂົ້າເຈົ້າສົດ. ໂດຍ ໂດຍ ສະບາຍດີເດີ ທາງເອື້ອຍເພິ່ນ. ໂດຍ ໂດຍ. ຕົ້ມໃສ່ຂີງບໍ່? ໂດຍ. ມັນຈັ່ງແກ້ອັນນີ້ເນາະ ແກ້ໄຂ້ແກ້ຫຍັງ. ບັດນີ້ກໍຄິດຢາກແລ້ວ ບັດນີ້ເຂົ້າໜຽວກໍກິນຢູ່ ຊ່ວງຄ່ຳໆ ແລ້ວມັນຄິດຢາກ ຕົວນີ້ແຫຼະກໍຊິຕົ້ມກິນຊະ. ມັນບໍ່ແຊບເນາະ. ໂດຍ ເວົ້າງ່າຍປາກເຮົາມັນຢາກກິນຮ້ອນໆເດ້. ໂດຍ. ບັດນີ້ຄັນວ່າຕົ້ມໝີ່ຕົ້ມຫຍັງກໍມີຢູ່ ເພິ່ນຊື້ມາໃຫ້ ເອັຟຊີ ໂດຍ ເພິ່ນຊື້ມາໃຫ້ ບໍ່ຕຽງບໍ່ຊື້ມາໃຫ້ກໍຫາກມີ. ແຕ່ບໍ່ຢາກເນາະ. ໂດຍ ແມ່ບໍ່ຢາກ ກໍຄືແຕ່ຊິຕົ້ມເຂົ້າທຳມະດານະ. ໂດຍ ໂດຍ. ຕົ້ມສົດຊະກ່ອນ ເທື່ອມີແຮງຂຶ້ນກວ່າເກົ່າວ່າຊັ້ນຊະ. ຕົ້ມກິນນັ້ນແຫຼະ. ໂດຍ ຊັ້ນເນາະ. ກໍຕາມໃຈຊະກ່ອນ ຕອນນີ້ມັນບໍ່ສະບາຍ ຕາມໃຈຕົວເອງຊະກ່ອນໜ້ອຍໜຶ່ງ. ໂດຍ ແຕ່ວ່າເຮັດກໍບໍ່ພໍຊິກິນຫຼາຍເນາະ. ໂດຍ. ເນາະ ພາສາຄົນໄຂ້ເນາະ. ເພາະວ່າປາກເຮົາມັນກິນບໍ່ແຊບເດ້ເນາະ. ກິນຫຍັງກໍບໍ່ຈັກແຊບນະ. ໂດຍ. ເອົາ ລາບຊີ້ນກໍມີນີ້ເນາະ ແຕ່ບໍ່ຄິດຢາກ. ເພິ່ນຊື້ມາຝາກຫັ້ນແຫຼະ. ສະບາຍດີ. ໂດຍ ໂດຍ ສະບາຍດີເນາະ. ມາຢ້ຽມມາຢາມເນາະ. ໂດຍ ໂດຍ. ມາໃຫ້ກຳລັງໃຈ. ເປັນຈັ່ງໃດ? ໃຫ້ກຳລັງໃຈທຸກຢ່າງ. ໂດຍ ຄືວ່າໄປເບິ່ງທີ່ເບິ່ງທາງ ເບິ່ງຢູ່ໃສບັດນີ້? ເບິ່ງບ່ອນເກົ່ານີ້ບໍ່? ໂດຍ. ບ່ອນເກົ່າຫັ້ນແຫຼະ. ໂດຍ ໂດຍ. ໄປນຳກັນເບິດສອງບໍ່? ບໍ່ ນ້ອງເພິ່ນບໍ່ໄດ້ໄປ. ບໍ່ໄຫວແລ້ວເນາະ. ເພິ່ນບໍ່ໄຫວ ນ້ອງເພິ່ນບໍ່ໄດ້ໄປ ມີແຕ່ອັນນັ້ນເອື້ອຍຫັ້ນແຫຼະໄປ. ໂດຍ. ນ້ອງເພິ່ນບໍ່ໄຫວ ເພິ່ນກໍໃຫ້ແມ່ໄປ. ໂດຍ ໂດຍ ໂດຍ. ສະບາຍດີ ໂດຍ ໂດຍ ສະບາຍດີ ສະບາຍດີເນາະ. ສະບາຍດີເບິດທຸກຄົນເດີ. ໂດຍ ໂດຍ. ທຸກຄົນທີ່ເອົາໃຈຊ່ອຍເນາະ ຜູ້ນັ້ນກໍມາ ຜູ້ນີ້ກໍມາ ບ່າວຫຍັງຊັ້ນນີ້? ບ່າວບຸນເຮົານະ. ບ່າວບຸນເນາະ ໂດຍ ອັນນີ້ເນາະ. ສະບາຍດີທັງບ່າວບຸນພ້ອມ ເບິດທຸກຄົນເນາະ ໂດຍ ທີ່ເຂົ້າມາຢ້ຽມມາຢາມ ແລ້ວກະທັງເພິ່ນໃຫ້ກຳລັງໃຈມາເນາະ ທັງປະເທດໄທ ຫຼືຕ່າງປະເທດ ຫຼືວ່າ ທຸກຄົນເນາະ ແລ້ວກໍເບິດທຸກຄົນທີ່ FC ທີ່ເພິ່ນທີ່ເຄີຍເຂົ້າມາເນາະ. ໂດຍ. ສະບາຍດີເບິດທຸກຜູ້ທຸກຄົນ ຢູ່ດີມີແຮງເດີ ເງິນໄຫຼກອງທອງໄຫຼມາເດີ ຢູ່ດີມີແຮງເບິດທຸກຜູ້ທຸກຄົນ. ໂດຍ. ຂອບອົກຂອບໃຈທີ່ມາໃຫ້ກຳລັງໃຈເບິດທຸກຄົນເນາະ. ສາ ທຸເນາະ. ເອົາເນາະ ກໍຖືວ່າໄດ້ໄປເບິ່ງມາແລ້ວມື້ເຊົ້ານີ້ເນາະ. ໂດຍ ໂດຍ ແຕ່ວ່າກະຍັງຂາດຄ່າທຳນົງທຳນຽມອີກແດ່ເນາະ. ໂດຍ. ເພາະວ່າຊື້ນີ້ເພິ່ນຕ້ອງໃຫ້ເສຍອັນຄ່າເຊັນໃນບ້ານເອງເນາະ. ໂດຍ. ອໍ ມັນໃກ້ຖະໜົນໃຫຍ່ແດ່ບໍ່ອັນນັ້ນນະ? ອັນທີ່ວ່າອັນທີ່ໄປເບິ່ງນະ. ອັນໄປເບິ່ງຫະ ມັນ ໂດຍ ກໍແບບວ່າມັນຢູ່ໃນບ້ານເລີຍເດ້. ໂອ້ ໃນບ້ານເລີຍບໍ່? ໂດຍ ມັນຢູ່ໃນບ້ານ ກໍມັນຢູ່ໂຊນນີ້ເນາະ. ກໍຖືວ່າບ້ານຄຸ້ມສອງເລີຍແຫຼະ ຢູ່ໂຊນເບື້ອງນີ້ເດ້. ທາງເຮົາມານີ້ມັນຊິມີສີ່ແຍກ ໂຕນັ້ນເນາະ ໂຕນີ້ມັນສາມແຍກ ໂຕນີ້ວັດເນາະ. ແລ້ວມັນຊິມີສີ່ແຍກໂຕຫັ້ນ ແລ້ວມັນທາງແວະລົງນີ້ນະ. ແລ້ວກໍໄປອີກປະມານບໍ່ໄກປານໃດກໍຮອດ. ແລ້ວກໍເພິ່ນຢູ່ຂ້າງນີ້ເລີຍ. ໂດຍ ໂດຍ ໂດຍ. ເນາະ ເອົາ ກໍຖືວ່າໃກ້ແລ້ວເນາະ ໃກ້ຊິເປັນຄວາມຈິງແລ້ວເນາະ. ສາທຸ ຜູ້ທີ່ເອົາໃຈຊ່ອຍ ຂອບອົກຂອບໃຈຫຼາຍ ໆ. ໂດຍ ໂດຍ ໃກ້ຊິເປັນຄວາມຈິງແລ້ວເນາະ ຊິໄດ້ຍັບຍ້າຍໃຊ້ສອຍໄປຢູ່ພຸ້ນເນາະ. ໂອ້ຍ ຂອບອົກຂອບໃຈຫຼາຍໆ ຜູ້ເພິ່ນເອົາໃຈຊ່ອຍເນາະ. ເຮົາຄົນທຸກຄົນຍາກ ຫາບ່ອນຢູ່ບ່ອນເຊົາກໍບໍ່ມີ. ຂອບອົກຂອບໃຈຫຼາຍເບິດທຸກຜູ້ທຸກຄົນເດີ ທີ່ເອົາໃຈຊ່ອຍໃຫ້ມີບ່ອນຢູ່ບ່ອນເຊົາເດີ. ຢູ່ດີມີແຮງເບິດທຸກຄົນ ຜູ້ທີ່ເພິ່ນຊ່ອຍເງິນຊ່ອຍຄຳ ກໍໃຫ້ເພິ່ນມີຫຼາຍໆ ເງິນໄຫຼກອງທອງໄຫຼມາ ໃຫ້ລົ້ນໃຫ້ເຫຼືອ ທີ່ໄດ້ມາຊ່ອຍໃຫ້ຫຼາຍກວ່າເກົ່າ. ໂດຍ. ສາທຸ ຂໍໃຫ້ເປັນບຸນຂອງເພິ່ນທີ່ມາຊ່ອຍຂ້ານ້ອຍ ໃຫ້ມີບ່ອນຢູ່ບ່ອນເຊົາໃນວັນນີ້ ໃນມື້ນີ້. ເພິ່ນກໍມາໃຫ້ກຳລັງໃຈມາເບິດທຸກຄົນເນາະ FC ເບິດທຸກຄົນທີ່ວ່າທີ່ເຄີຍຮູ້ຈັກຊື່ແດ່ ກໍລືມຊື່ແດ່ ຫຼົງໆລືມໆຫັ້ນແຫຼະເນາະ. ຂໍໂທດຂໍອະໄພເບິດທຸກຄົນເດີ. ໂດຍ. ຢູ່ດີມີແຮງເບິດທຸກຜູ້ທຸກຄົນ ສາທຸ ເນາະ. ເອົາ ຖືວ່າໄດ້ຮັບຂ່າວດີນີ້ກໍຖືວ່າດີໃຈແຮງຢູ່ເນາະ. ໂດຍ. ເຄິ່ງໜຶ່ງນະພີ່ນ້ອງເອີຍເນາະ. ໂດຍ. ມັນກະ ເຮົາຢູ່ຊີ້ມັນກະ ຈັກເວົ້າງ່າຍໆ ຈັກເພິ່ນຊິໃຫ້ອອກມື້ໃດເນາະ. ໂດຍ ຫາກເພິ່ນກໍໃຫ້ໄປຢູ່ ຫາກຂໍເພິ່ນສາກ່ອນວ່າ ອ້າຍຊິມີແນວເຮັດແທ້ບໍ່ ກໍຂໍເພິ່ນ ເພິ່ນກໍນະໂຍບາຍໄປຈັ່ງຊັ້ນແຫຼະ ຈັກມື້ໃດຄືວ່າແຫຼະເນາະ. ໂດຍ. ຄົນມັນກະ ແຕ່ພີ່ນ້ອງເຮົາກໍຍັງມີຂໍ້ຜິດພາດເນາະ. ໂດຍ. ກໍຄ່ອຍອົດທົນໄປ ເພິ່ນກໍບໍ່ໜັກໜາ ແຕ່ວ່າກໍເຄີຍເວົ້າກັບເພິ່ນຢູ່. ເພິ່ນກໍວ່າບໍ່ເປັນຫຍັງດອກ ເພິ່ນກໍວ່າໄດ້ຢູ່ໄປໂລດ ເພິ່ນກໍວ່າແນວນີ້ນະ. ໂດຍ. ແຕ່ວ່າກໍມີຂໍ້ແມ້ງຢູ່ກໍຕາມມັນ ກໍອົດເອົາ. ເພິ່ນກໍບໍ່ເຖິງຮຸນແຮງດອກ ເພິ່ນກໍຫາກເວົ້າຢູ່ດອກ ຜ່ານມາກໍຢ່າເພິ່ນ. ແຕ່ວ່າເຮົາບໍ່ມີ ເຮົາເພິ່ງເພິ່ນເດ້ ກໍບໍ່ໄດ້ຖືວ່າໂກດເພິ່ນດອກ. ໂດຍ ໂດຍ. ເອົາ ໄດ້ຢູ່ຊ່ຳນີ້ກໍຖືວ່າເປັນບຸນຂອງເຮົາແຫຼະ. ໂດຍ ອາໄສຢູ່ເນາະ. ໂດຍ. ເອົາ ເອົາ ຫາຍດີຫາຍໄຂ້ແລ້ວກໍຈັ່ງຫາອັນນີ້ຕໍ່ ຫາຄ້າຂາຍຕໍ່ເນາະ. ໂດຍ. ຊ່ວງນີ້ກໍກິນເຂົ້າຕົ້ມໄປກ່ອນເນາະ ເພາະອັນວ່າມີແຮງເນາະ. ໂດຍ. ເປັນຈັ່ງໃດທາງອ້າຍ ວານນີ້ຄືວ່າລຸກບໍ່ໄດ້? ຮະ? ນັ່ງຜິດທ່າໜ້ອຍໜຶ່ງ ບໍ່ບຸນ. ນັ່ງຜິດທ່າ. ໂດຍ. ສະບາຍດີບໍ່ບຸນເດີ ອີກຮອບໜຶ່ງເດີ. ໂດຍ ໂດຍ. ສະບາຍດີ FC ທຸກທ່ານ. ສະບາຍດີຜູ້ໃຫຍ່ໃຈບຸນທຸກທ່ານເດີ. ໂດຍ ໂດຍ. ມັນລຸກບໍ່ຂຶ້ນໄດ້ບໍ່? ນັ່ງຜິດທ່າແລ້ວມັນກໍລຸກຍາກໜ້ອຍໜຶ່ງ ບໍ່ຍາກທີ່ໂຊມເອົາ. ໂດຍ ໂດຍ. ເອັນມັນຕຶງເນາະ. ແມ່ນດອກ. ດີໃຈແຮງເພິ່ນໄດ້ຮັບ. ໂດຍ ໂດຍ. ດີໃຈແຮງ ເພິ່ນວ່າເພິ່ນໄດ້ຮັບໂຊກຮັບລາບວ່າຊັ້ນ ເພິ່ນເວົ້າກັນມື້ເຊົ້າ. ໂດຍ. ບໍ່ຍາວມາມື້ເຊົ້ານີ້ເນາະ. ບໍ່ຍາວມາເຊົ້າກວ່າໝູ່ ມາກ່ອນໝູ່ເລີຍ. ອໍ ມາຍາວແລ້ວກໍໃຜ ບໍ່ຊຽງບໍ່? ບໍ່ຊຽງ ແລ້ວກໍບໍ່ຈັນ ແລ້ວກໍບໍ່ບຸນ. ມີຜູ້ມາໃຫ້ກຳລັງໃຈຫຼາຍ. ໂດຍ ໂດຍ ເລີຍດີໃຈນຳແດ່. ສີ່ຄົນແລ້ວມາມື້ນີ້ເນາະ. ດຽວຈັ່ງໃດກໍບ່າວລີ ຍັງເພິ່ນ ດຽວເພິ່ນກໍຕາມມາດອກເນາະ. ໂດຍ ນີ້ແຫຼະ. ກິນເຂົ້າມາແລ້ວບໍ່? ກິນແລ້ວ ກິນແລ້ວກໍອອກມາຈາກບ້ານເນາະ. ພາລູກພາເມຍອອກມານຳມື້ນີ້ ຊິພາເພິ່ນພຸ້ນລົງໄປຫາຫຼິ້ນແຄມຂອງກ່ອນ. ໂດຍ ເນາະ. ເພິ່ນມີງານອີ່ຫຍັງບຸ ແຄມຂອງ. ຈັດງານອີ່ຫຍັງ ອີ່ຫຍັງກາຊາດບໍ່ເພິ່ນເອີ້ນນະ ກໍບໍ່ຮູ້ຄືກັນ ເພິ່ນມີແຫ່ອີ່ຫຍັງຈັກຢ່າງນີ້ນະ. ໂດຍ ກໍພາລູກອອກມານຳ. ກິນເຂົ້າແລ້ວບໍ່ອ້າຍ? ກິນແລ້ວບໍ່? ກິນແລ້ວ. ກິນກັບຫຍັງມື້ນີ້? ກິນຜັດໝີ່ ວ່າງໃດນີ້ວ່າຈັນຊື້ມາ. ໂອ້ ເພິ່ນມາໃຫ້ສາທິດວິທີກິນ ວິທີກິນເຂົ້າໃຫ້ເບິ່ງແດ່ວ່າຊັ້ນ. ວ່າອັນ ກໍໄດ້ກິນເລີຍ. ວ່າອັນແບບວ່າເຮົາຈັບມັນຖະໜັດບໍ່ ຈັ່ງຊີ້ບໍ່? ໂດຍ. ອໍ ເວລາຈັບນີ້ມັນກໍ ສັ່ນແຮງຢູ່ບໍ່? ສັ່ນຢູ່ແລ້ວບໍ່. ໂດຍ ແຕ່ກະເຮົາກະພະຍາຍາມແບບວ່າຈັບໃຫ້ມັນແຮງນະເນາະ ບໍ່ໃຫ້ມັນຫຼຸດມືເນາະ. ໂດຍ. ເອົາເນາະ ຖ້າວ່າບໍ່ຈັບບໍ່ວາຍ ບັດຈັກເຮັດຈັ່ງໃດເນາະ. ໂດຍ. ມັນກະຍາກວ່າແຫຼະ ບັດເວລາເອື້ອຍບໍ່ຢູ່ເນາະ. ໂດຍ. ເຮັດ ອັນໃດຊ່ວຍເຫຼືອຕົວເອງໄດ້ ຄິດວ່າຊ່ວຍເຫຼືອຕົວເອງໄດ້ກໍຊ່ວຍເຫຼືອຕົວເອງໄປຫັ້ນແຫຼະ ບໍ່ບຸນເອີຍ. ຄັນວ່າບໍ່ຊ່ວຍບໍ່ໄດ້ອີ່ຫຼີກໍຈຳເປັນໄດ໋. ໂດຍ. ປະເພດຂຸດປະເພດຫຍັງນີ້ຍາກບໍ່ອ້າຍ? ຂຸດບໍ່? ໂດຍ. ຂຸດຈົກຂຸດຫຍັງນີ້ບໍ່? ໂດຍ. ພໍໄດ້ຢູ່ເດ້ ຈ່ອຍໆແຈໆ ໂດຍ. ໄດ້ຢູ່ເນາະ ແຕ່ວ່າໃຫ້ເຮົາງືດຕ່ຳໆ ມັນບໍ່ໄດ້ເນາະ. ບໍ່ໄດ້ເລີຍ. ມີໄດ້ແຕ່ແບບຂຸດບາງໆ ເລັກໆນ້ອຍໆ ນັ້ນເນາະ. ໂດຍ. ມັນແຮງເຮົາມັນບໍ່ເຖິງເນາະ. ເຮົາບໍ່ສາມາດວີແບບວີລົງເລີຍເນາະ. ໂດຍ. ອັນນີ້ ອັນນ້ຳສ້າງນັ້ນນະ ບາດນີ້ນະ. ໂດຍ. ອໍ ກິນນະ ບາດໂຕນີ້ນະ. ໂດຍ ກິນ. ມັນກະໃສຢູ່ເນາະ. ໂດຍ. ໃສຢູ່ ແຕ່ວ່າມັນກະຕ້ອງຖ້າມັນນອນກ່ອນເນາະ ນ້ຳສ້າງ ເພາະວ່າມັນຢາກ ຕັກມາຈົນ 10 ມື້ 20 ມື້ເດ້ ຕັກມາຂັງໄວ້ຫັ້ນ. ແລ້ວຈັ່ງຕັກຂຶ້ນມາອີກ ໂດຍ ເທື່ອໜຶ່ງ. ຕັກມາແລ້ວ ຕັກມາແມ່ກໍຕັກມາເທໄວ້ຖັງດຳຕ່າງຫາກ ບໍ່ໄດ້ກວນ. ເພາະວ່າເຮົາກິນໄປແລ້ວມັນກໍລຳບາກເດ້ ເອົາຈົນມັນໃສຊ່ຳນີ້ພຸ້ນແຫຼະ ຕື່ນເຊົ້າມາບໍ່ຕ້ອງມີອີ່ຫຍັງແຫຼະ ແມ່ຈະກິນ. ໃຫ້ມັນນອນກ່ອນເນາະ. ໂດຍ ຄັນວ່າໄປຊື້ນ້ຳມັນກໍລຳບາກແຮງ ມັນໄກ. ກໍບໍ່ແມ່ນວ່ານັ້ນດອກ ກໍຊ່ຳຊື້ນ້ຳກໍພໍໄດ້ຊື້ຢູ່ ແຕ່ວ່າມັນໄກພິລຶກນະລູກ. ໂດຍ ລຳບາກ ໄກມາເນາະ. ໂດຍ ຄັນວ່າໄດ້ຢູ່ໃນບ້ານຄືແຕ່ກີ້ກະ ມັນກໍຊື້ເອົາຫັ້ນນະ ເພາະວ່າມັນອັນນີ້ອັນຕະລາຍເດ້ ທາງໃນເຮົາກິນແມ່ນບໍ່? ແມ່ນ ມັນເປັນຂີ້ຄຸຍຊິໄດ້ນີ້ເນາະ ມັນຈະ ແມ່ນແຫຼະ ເປັນໜິວເນາະ. ໂດຍ ອັນນີ້ຫັ້ນເອົາຈົນໃສແທ້ໆເດ້ນີ້ ຍັງແມ່ຈັ່ງເອົາຂຶ້ນມານີ້ ຈົນບໍ່ມີເລີຍແຫຼະ ຕັກຂຶ້ນມາແຕ່ວານນີ້ໂຕນີ້ ແຕ່ກໍບໍ່ມີຫຍັງເດ້. ແຕ່ນີ້ມັນກໍຍັງຢາກເປັນຂີ້ຄຸຍຢູ່. ກະສ່ວນຫຼາຍກະຄົນເຮົາກໍກິນອັນວ່ານ້ຳສ້າງນີ້ແຫຼະ ມັນອັນວ່າເຮັດໃຫ້ເປັນໜິວນະ. ໂດຍ ແຕ່ກີ້ພໍ່ແມ່ເຮົາເນາະ ກໍຍ້ອນວ່າຫຍັງ ກໍຍ້ອນ ບໍ່ໄດ້ແຫຼະ ແ ມ່ນ ແຕ່ກະ ບໍ່ມີເນາະ ແຕ່ເຂົາ ແມ່ນ ພໍ່ແມ່ເຮົາແຕ່ກີ້ຫຼີກບໍ່ໄດ້ເດ້. ແຕ່ມັນກໍຫຼີກລ່ຽງບໍ່ໄດ້ ກໍຄືບໍ່ມີນີ້ແຫຼະ. ໂດຍ ເນາະ. ເຖິງຄຳວ່າບໍ່ມີ. ຄືເຮົາກັບກິນຄືກັນ ບໍ່ແມ່ນວ່າແຕ່ ໂດຍ ຜູ້ອື່ນດອກ ທຸກຄົນເນາະ ເອົາເວົ້າງ່າຍໆ ກິນນ້ຳສ້າງເບິດເນາະ. ເຮົາກະເວົ້າງ່າຍ ເຮົາກະຫາກະຢາກິນນ້ຳສ້າງນີ້ກະ 3-4 ປີນີ້. ໂດຍ. ກະຕອນນີ້ກະພໍມີເງິນຊື້ກິນແດ່ຫັ້ນນະເນາະ ກະເລີຍກິນນ້ຳອັນວ່າດີແດ່ ນ້ຳຈາກໂຮງງານແດ່ວ່າຊັ້ນຊະ. ນ້ຳກອງແດ່ ແຕ່ວ່າແຕ່ກີ້ກໍຫາຕັກ ໂອ້ ນ້ຳນີ້ຂຸ້ນປານຫຍັງແຫຼະ ກໍຍັງກິນຮະ. ລາງເທື່ອໄປຫາກົບຫາຂຽດເນາະ ໄປຫາຂຽດ ແມ່ນ ຫາຫຍັງໄປ ໄປຫາຂຽດ. ແມ່ນ. ນ້ຳຂຸ້ນຄືອັນວ່າອັນນ້ຳປົ່ງຫັ້ນນະ. ໂດຍ. ເພາະວ່ານ້ຳໃສຂາວ ໂອ້ ຄືນ້ຳຂາວ ຕັກກິນແລ້ວ ກິນນະ ມັນຈຳເປັນເດ້. ໂດຍ. ໄປປ່າໄປດົງນະເນາະ ກິນ. ກິນ ລາງເທື່ອໄປແລ້ວກໍຂຸດຂຽດ ແລ້ວເຮັດນ້ຳມາອອກບໍ່ນ້ອຍໆ ນີ້ກໍຂຸດໄວ້ ຂຸດໄວ້ແລ້ວກໍພາກັນຕັກກິນ. ແຕ່ກີ້ກິນອີ່ຫຼີແຫຼະ. ໂດຍ ກິນເນາະ ເຮົາກໍເຄີຍກິນ ເຄີຍກິນເບິດທຸກຄົນນະ ສ່ວນຫຼາຍເນາະ. ໂດຍ. ນອກຈາກອັນວ່າອັນຜູ້ເພິ່ນມີເງິນອີ່ຫຼີ ໃຫຍ່ກຳເນີດຂຶ້ນມາແບບວ່າຢູ່ແບບຕົວເມືອງໂລດນະ. ໂດຍ. ເພິ່ນບໍ່ເຄີຍກິນ ຄືເຮົາບັດໃຫຍ່ມາລູກຊາວໄຮ່ຊາວນາຄືກັນຫັ້ນນະ. ໂດຍ. ເນາະ ເຮັດໄຮ່ເຮັດນາຄືກັນ ລ້ຽງງົວລ້ຽງຄວາຍຄືກັນຫັ້ນນະ. ໂດຍ. ທຸກຢ່າງຫັ້ນແຫຼະເນາະ. ສະໄໝແຕ່ກີ້ກໍໄດ້ ກໍຊິບໍ່ໄດ້ກິນກໍ 2-3 ປີຄືເວົ້າຫັ້ນແຫຼະ. ຊີວິດກໍຖືວ່າດີຂຶ້ນມາແດ່ໜ້ອຍໜຶ່ງເນາະ ພໍໄດ້ຢູ່ໄດ້ກິນຫັ້ນນະ ພໍໄດ້ຊື້ກິນນ້ຳໃນກໍໄດ້. ແຕ່ກີ້ກໍໄປປ່າໄປດົງອົດຢາກກໍນ້ຳຂຸ້ນປານໃດກໍກິນໄດ້ ມັນຫິວເດ້ ມັນເລືອກບໍ່ໄດ້ເນາະ ບໍ່ກິນເຮົາວ່າຕາຍບັດນີ້ເນາະ. ຫິວແຮງ. ຫິວແຮງ. ອັນນີ້ຄືກັນແຫຼະເນາະ ຊິຂຸ້ນປານໃດເຮົາກໍເອົາມາໃຫ້ມັນນອນເນາະ. ໂດຍ. ອັນນີ້ກໍກິນ ເຮັດຈັ່ງໃດຊະເນາະ ຊິຊື້ກິນກໍມັນຍາກ ມັນຫຍັງແດ່ແຫຼະເນາະ. ໂອ້ຍ ຍາກຫັ້ນແຫຼະ ຄັນວ່າພື້ນຊື້ກິນກໍບໍ່ເວົ້າດອກ ຄັນວ່າມັນຢູ່ໃກ້ເດ້ ກໍບາງເທື່ອຍາກນະ ຢ່າງນີ້ຄືຕົວເອງເປັນໄຂ້ເນາະ ຍັງເຕັກແລ້ວໃຜຊິໄປຫາ ມັນບັດຍາກເນາະ. ໂດຍ. ຈັກຊິໄປຈັ່ງໃດ ໃຜຊິໄປຫາບັດນີ້. ຂີ່ລົດກໍແຮງຍາກນີ້ ກໍຈັກມື້ແລ້ວບໍ່ໄດ້ໄປນີ້ 6 ມື້ແລ້ວບໍ່ໄດ້ໄປ ເຂົ້າໃນບ້ານກໍ ເຂົ້າມື້ຊືນນັ້ນ ມື້ກ່ອນ ມື້ຊືນຫັ້ນນະ ເຂົາໄປຊື້ຂອງກິນ ບາດນີ້ FC ຄືພວກລູກພວກຫຍັງກໍບໍ່ໄດ້ເຂົ້າມາບາດນີ້. ໂດຍ ແຕ່ກໍບາດນີ້ແມ່ກໍເປັນໄຂ້ແຮງ ບັກແຮງໜຶ່ງກໍໄປບໍ່ໄດ້ບາດນີ້. ໄດ້ສາມມື້ແລ້ວເດ້ ໄດ້ສາມມື້ ໂອ້ຍ ໄປບໍ່ໄດ້ ໄປບໍ່ໄດ້ກໍຕ້ອງໄປວ່າ ພໍດີໄປ ຍ່າງໄປຕຳໂຕະ. ບໍ່ມີຂອງກິນເດ້ ບັດນ້ອງກໍຊິຫິວ ກໍອີ່ຕົນນ້ອງກໍເລີຍໄປ. ໂດຍ ບັດຍ່າງແຕ່ຫັ້ນໄປ ໄປຕຳອີກ ເຂົາໝູ່ຜູ້ໜຶ່ງໝູ່ລະວ່າ ເອົ້າ ມຶງເປັນແນວໃດລະ ມຶງເປັນແນວອື່ນລະບໍ ວ່າເຂົາຖາມ. ໂດຍ ໂອ້ຍ ກູເປັນໄຂ້ວ່າ. ສະເພາະກູບໍ່ເຫັນມຶງລົງຕະຫຼາດໝູ່ວ່າ. ແລ້ວຊ່ວງອັນນັ້ນເຈົ້າເປັນໄຂ້ນີ້ ໃຜຈະເຮັດຢູ່ເຮັດກິນກະ? ບໍ່ໄດ້ເຮັດແລ້ວແຫຼະ. ບໍ່ໄດ້ເຮັດເລີຍບໍ່? ບໍ່ໄດ້ເຮັດ. ມີແຕ່ນ້ອງອັນໜຶ້ງເຂົ້າ. ໜຶ້ງໄດ້ຢູ່? ໜຶ້ງໄດ້ຢູ່ ກະນ້ອງໜຶ້ງເຂົ້າ. ບາງເທື່ອມັນກະມີໄຂ່ ມັນກະຕົ້ມ ຕົ້ມແລ້ວກະບໍ່ພາກັນຢາກ. ແລ້ວກະຕົ້ມໄຂ່ ແລ້ວກະບໍ່ພາກັນຢາກ ບາງເທື່ອກະມີຊີ້ນແຫ້ງ ແລ້ວກະປີ້ງຫັ້ນແຫຼະ ມັນກະໄດ້ກິນ. ໂດຍ ກະໄດ້ມັນຫັ້ນແຫຼະ ບາງເທື່ອກະພັນພື້ນນີ້ ເພິ່ນລະພັນນີ້. ພັນມື້ວານນີ້ ພັນມັນກະບໍ່ຢາກຂາດປານໃດເດ້ເນາະ. ໄມ້ ບໍ່ຢາກພັນ ເວົ້າງ່າຍ ເຮົາຈັບຜ້ານີ້ມັນບໍ່ເຕັມທີ່ເນາະ ເນາະ ເຮົາຈັບນີ້ເນາະ ເຮົາຈັບພັນນີ້ແມ່ນບໍ່? ໂດຍ ມັນກໍໄດ້ ມັນກໍເຫັນເອື້ອຍກໍພໍແຮງ ແລ້ວກໍພັນ ມັນກໍໄດ້. ຄ້ອນມັນກໍຍາວ ແຕ່ອີ່ຮອດຜູ້ມັນກໍພັນຈົນຮຽບຮ້ອຍ ກອງໄວ້ຕະຫຼາດ. ໂດຍ ໄດ້ມາແລ້ວພັນ. ຄືຖືກນ້ອງ ອັນໃດເຮັດໄດ້ບັດຢາກເຮັດເນາະ. ໂດຍ ໂດຍ ຄ່ອຍແກ້ຄ່ອຍໄງ່ໄປແລ້ວ. ຄ່ອຍເຮັດໄປ. ໂດຍ ໄດ້ພໍເຮັດໄດ້ກໍເຮັດ. ມັນ ດີໃຈວ່າໝັ້ນໃຈວ່າເຮັດໄດ້ ແຕ່ເຊື່ອໃຈຕົວເອງວ່າເຮັດໄດ້ແລ້ວກໍເຮັດ. ນະ ອາດມີເຈັບມີປວດອັນນີ້ນິດໜ້ອຍກໍຢ່າມັນ ສູ້ທົນໄປ. ໂດຍ ເຮົາມັນຄົນຈົນເດ້ ມັນເລືອກບໍ່ໄດ້ແຫຼະ ເຮົາມັນງໍມືງໍເທົ້າຢູ່ ມັນກໍບໍ່ເປັນ. ການອອກກຳລັງກາຍໄປໃນໂຕນຳແດ່ ໂດຍ ກິນໄປນຳ. ໂດຍ ຖ້າວ່າຍິ່ງເຮົາຍ່າງເລື້ອຍນີ້ ມັນຍັງຊິຕຶງບໍ່ ຫຼືວ່າເສັ້ນເຮົານີ້? ຄັນຍ່າງເລື້ອຍ ມັນຮູ້ສຶກວ່າມັນລ່ອຍເດ້. ອໍ ມັນຊິລ່ອຍແຂ້ງລ່ອຍຂາ ເຮັດໃຫ້ເຮົາເມື່ອຍຢາກນັ່ງບໍ່? ໂດຍ ອໍ ເວົ້າງ່າຍເສັ້ນເຮົາມັນຍານເນາະ ເສັ້ນເຮົາມັນຍານ ມັນລ່ອຍເນາະ. ໂດຍ ແມ່ນແຫຼະ ແຕ່ຍາມມື້ເຊົ້າຫັ້ນຊິຍ່າງຄ່ອງແດ່. ຄັນວ່າຕົກບ່າຍໆ ບໍ່ໄດ້ ເຮົາຍ່າງຫຼາຍໆ ແລ້ວເຮົາຍ່າງດຸໆ ເຮົານັ່ງດຸ ແລ້ວເຮົານັ່ງດົນແລ້ວ ມັນເບິ່ງວ່າຢາກໜັກແຂ້ງ ຢາກໜັກຂາແບບນີ້ນະ. ຄ້າຍວ່າມັນເມື່ອຍ ມັນບໍ່ມີແຮງແບບນີ້ນະ. ໂດຍ ຕ້ອງຍ່າງປະມານຊ່ວງເຊົ້ານີ້ ແບບວ່າຄ້າຍໆວ່າເຮົາໄດ້ນອນເຕັມທີ່ແລ້ວເນາະ. ກໍຊິແມ່ນບໍ່ ມັນໄດ້ພັກຜ່ອນບໍ່ ຫຼືວ່າຈັ່ງໃດ? ຖ້າວ່າເປັນຊ່ວງຕອນເວັນນີ້ຍ່າງນ້ອຍໆ ຍ່າງຄາວດຽວກໍເມື່ອຍແລ້ວເນາະ. ໂດຍ ຖ້າວ່າຍ່າງ ຕັ້ງໃຈຍ່າງອີ່ຫຼີນີ້ຮອດບໍ່ບ້ານ? ຍ່າງພຸ້ນບໍ່? ຄ່ອຍໆໄປຫັ້ນຮອດ. ຮອດເນາະ. ຮອດ. ຄ່ອຍໆໄປໄດ້ໄປ ຍ່າງໄປ ພໍມັນເມື່ອຍແລ້ວກໍຢືນຢູ່ສາກ່ອນ. ນັ່ງກ່ອນ ພັກກ່ອນ. ແຕ່ວ່າຊິແບບມຸ່ງໜ້າແບບວ່າໃຫ້ຮອດເລີຍນີ້ບໍ່ຮອດເນາະ. ບໍ່ຮອດ. ຕ້ອງໄດ້ພັກກ່ອນ. ໂດຍ ໂດຍ ອັນຕອນທີ່ວ່າ ຕອນເຈົ້າອັນວ່າມາຫາລາວນີ້ ມາແນວໃດຊະ? ເອື້ອຍເພິ່ນໄປຮັບເອົາຢູ່ບ້ານອ້າຍຢູ່ວຽງຈັນພຸ້ນໃດ໋. ອັນນີ້ນະ? ໂດຍ ເຂົາວ່າຟາກທາງວຽງຈັນ ເອື້ອຍເພິ່ນຂຶ້ນໄປເອົາຢູ່. ຄິດວ່າເຈົ້າມາເອງ ບໍ່ໄດ້ແມ່ນບໍ່? ອໍ ອັນໂທຕິດຕໍ່ມາບໍ່ ຫຼືວ່າແນວໃດ? ກໍໂທຫາກັນຢູ່ຕະຫຼອດ. ອໍ ກັບເອື້ອຍນີ້. ໂດຍ ກັບເອື້ອຍ ໂດຍ ກັບອ້າຍ. ແລ້ວບັດນີ້ກະວ່ານັ້ນກໍເລີຍຂຶ້ນໄປຮັບເອົາ. ໂດຍ ຢາກມາຢູ່ນຳເອື້ອຍ ຢູ່ນຳອ້າຍເພິ່ນກໍບໍ່ສະບາຍໃຈປານໃດຫັ້ນນະ. ໂດຍ ກໍເລີຍວ່າມາຢູ່ນຳເອື້ອຍ. ເຮືອນນ້ອຍກໍຢູ່ວ່າ ເພິ່ນວ່າເຮືອນ ບໍ່ມີເຮືອນຢູ່ໄດ້ ເພິ່ນວ່າຢູ່ຕໍ່ໄກກໍຢູ່ວ່າ. ເພິ່ນຊິພາຢູ່ໃສກໍຢູ່ຫັ້ນແຫຼະວ່າ. ກໍເລີຍມາ. ຕອນແຕ່ກີ້ນະຢູ່ນຳອ້າຍ? ຢູ່ນຳອ້າຍ. ກໍອ້າຍແທ້ໆ. ຄວາມມາຫາອ້າຍຊື່ໆນະ ບໍ່ໄດ້ຕັ້ງໃຈມາຢູ່ ຊິມາຢູ່ນຳເອື້ອຍນີ້ແຫຼະ. ອໍ ພັກຢູ່ຫັ້ນ. ໂດຍ ໂດຍ ຂຶ້ນໄປຮັບເນາະ ຄິດວ່າອັນ ບໍ່ໄດ້ພໍ້ກັນຫຼາຍປີແລ້ວ. ອັນບໍ່ໄດ້ພໍ້ຫຼາຍປີຢູ່ ບໍ່ຈັນ ບໍ່ບຸນເລີຍ. ແຕ່ວ່າຕິດຕໍ່ຫາກັນຢູ່. ຕິດຕໍ່ບໍ່ໄດ້ຂາດດອກ. ແຄ່ເຮົາບໍ່ໄດ້ພໍ້ກັນຫຼາຍປີ ແຕ່ວ່າຄວາມ ໂດຍ ອັນນ່າ ການຕິດຕໍ່ ແຕ່ວ່າຄວາມສຳພັນມັນຍັງຄືເກົ່ານະ. ອໍ ເຮົາຍັງພົວພັນຫາກັນຢູ່. ໂດຍ ໂດຍ ແຕ່ວ່າໃຫ້ມາເອງນີ້ມາບໍ່ໄດ້ເບາະ ກໍເລີຍຕ້ອງໄປຮັບເນາະ. ໂດຍ ມັນກໍຂຶ້ນລົດລົງລົດກໍຍາກເດ້ເນາະ. ວຽງຈັນເນາະ ມື້ໜຶ່ງເນາະ ຮອດເນາະ. ຂຶ້ນລົດ 7 ໂມງເຊົ້າບໍ່ເອີຍ ເຮົາຂຶ້ນລົດມາຮອດ 5 ໂມງແລງເນາະ. ໂດຍ ໂດຍ ບໍ່ເຫິງປານໃດເນາະ. ໂດຍ. ໂດຍ ເອົາ ພີ່ນ້ອງເອີຍ ຖືວ່າຕອນນີ້ກະເງິນທີ່ຊື້ດິນກະໄດ້ຄົບ 40,000 ເນາະ. ຄົບແລ້ວ ບ່າວຍາວເພິ່ນມາແຈ້ງແລ້ວ ເພິ່ນແຈ້ງຂ່າວດີ ປິດຈອບແລ້ວ ບ່າວຍາວມາປິດຈອບໃຫ້ແລ້ວ. ໂດຍ. ເລື່ອງເງິນຊື້ດິນຄົບແລ້ວເດີ FC ທັງຫຼາຍເອີຍ ຜູ້ໃຫຍ່ໃຈບຸນ. ໂດຍ. ຂອບມຸກຂອບໃຈທາງຊ່ອງບ່າວຍາວ. ໂດຍ. ເພິ່ນມາປິດຈອບໃຫ້ ມາແຈ້ງມື້ເຊົ້ານີ້ ຂອບມຸກຂອບໃຈຫຼາຍໆ. ແຕ່ກະມັນຕ້ອງມີຄ່າອັນເຊັນນາຍບ້ານອີກຢູ່ແລ້ວເນາະ ແຕ່ບໍ່ຮູ້ເທົ່າໃດ ຊິປະມານພັນ ສອງສາມພັນນີ້ບໍ ຫຼືວ່າຈັ່ງໃດເນາະ. ເພາະວ່າເຈົ້າຂອງດິນເພິ່ນບໍ່ໄດ້ອອກຄົນລະເຄິ່ງເດ້ ຕາມທີ່ໄດ້ຍິນໝູ່ເວົ້າຫັ້ນນະ. ໂດຍ. ເພາະວ່າເພິ່ນຊິເອົາເຕັມຈຳນວນ 40,000 ເລີຍແມ່ນບໍ່? ໂດຍ. ແມ່ນ ຕົວ ເພາະວ່າຖາມເພິ່ນເດ. ເພາະວ່າໂຕຄ່າທຳນຽມນີ້ ເພິ່ນຊິໃຫ້ທາງຜູ້ຊື້ນີ້ເສຍເຕັມເລີຍເນາະ ເພາະວ່າເພິ່ນຊິບໍ່ໄດ້ຫັກອັນນ່າເງິນຈາກຄ່າດິນ 40,000 ເດ້. ເຮົາຊື້ກໍແມ່ນໄດ້ເສຍເອງຫັ້ນນະເນາະ. ກໍຟັງເບິ່ງອັນນີ້ກໍໄດ້ ເຮົາກໍຍັງບໍ່ທັນຮູ້ດອກວ່າຈັ່ງໃດເນາະ. ຮອດມື້ກ່ອນເນາະ. ຮອດມື້ກ່ອນ ຕ້ອງນັດໝາຍທາງເພິ່ນພຸ້ນນະ ຈັ່ງຊື້ເນາະ. ຊື້ໄດ້ແລ້ວກໍຈັ່ງວ່າກັນເນາະ ມີໄມ້ມີຕອກ ພໍໄດ້ເຮັດກະຕ໊ອບນ້ອຍນອນດີກວ່າເກົ່າກັນ ໂອ້ຍເນາະ. ໂດຍ. ມີນ້ຳມີໃນໃຊ້ນີ້ ໂອ້ ຖືວ່າໂອເຄແລ້ວເນາະ. ທີ່ເຫຼືອກໍຫາຄ້າຂາຍ ພໍໄດ້ຢູ່ໄດ້ກິນໄດ້ຢາກເນາະ. ໂດຍ. ເຮັດຈັ່ງໃດຊະ ສຽງໄກ່ນ້ອຍຮ້ອງຍວດຍວດຢູ່ ນ້ອງເອີຍເນາະ. ເອົາຫຍັງເກືອມັນໄກ່ນີ້ນະ ມັນຫາກິນເອງແມ່ນບໍ່? ຫາຫົວອາຫານເຂົ້າໄປຫັ້ນແຫຼະ. ຫາເງິນໄດ້ກໍຊື້ມາຈົ່ມໃຫ້ເຂົາ ໄດ້ລ້ຽງເຂົາເລີຍເດ້. ແຕ່ວ່າມັນກໍງ່າຍໃນການຫາກິນຢູ່ໄກ່ ເພາະວ່າມັນກວ້າງເນາະ. ໂດຍ. ເພາະວ່າແຖວນີ້ມັນກໍເປັນທົ່ງໄຮ່ທົ່ງນາເບິດ ເພິ່ນບໍ່ໄດ້ປູກຫຍັງເນາະ. ໂດຍ. ມັນກໍສະບາຍຢູ່. ຄືເຮົາລ້ຽງຢູ່ບ້ານ ບັດຕ້ອງເກືອຢ່າງດຽວ ຄັນລ້ຽງຂັງໃນຄອກເນາະ. ໂດຍ. ນີ້ມັນຫາກິນແມງມົງແມງໄມ້ສະບາຍ ອັນນີ້ນະເນາະ. ກິນມົດກິນປວກໄປ. ກິນມົດກິນປວກນີ້ສະບາຍຢູ່ ລ້ຽງໄກ່ຕາມທົ່ງໄຮ່ທົ່ງນານີ້ ມັນແປນດີເນາະ. ເອົາ ຍັງລົມຢູ່ເນາະ ຊ່ວງນີ້ກະ ລົມກໍໄຄແດ່ໜ້ອຍໜຶ່ງ. ຖ້າວ່າຮ້ອນບໍ່ເປັນຢູ່ເນາະ. ໜັກຂະໜາດເນາະ. ຄັນລົມສ່ຳນີ້ກໍໄຄຢູ່ບໍ່ບຸນ. ໂດຍ. ຄືສອງສາມມື້ທີ່ຜ່ານມານະ ໂອ້ ອັນຕະລາຍແຮງ. ມັນເຢັນບໍ່ ຫຼືວ່າສຽງສັງກະສີ? ສຽງສັງກະສີ ລົມແຮງກໍຕົກໃຈແຫຼະ ສັງກະສີມັນເພີງ. ອໍ ຈັກມັນຊິອຸ້ມໄປຕອນໃດເນາະ. ໂດຍ. ບໍ່ ກໍລົມກໍຕັ້ງໜັກແຮງອີກ. ໜັກກວ່າເກົ່າເລີຍ. ລົມໜັກກວ່າເກົ່າ ຫຼືເຮືອນເຮົາບໍ່ດີເອີຍ? ຂ້ອຍວ່າເຮືອນເຮົາບໍ່ດີ ຂ້ອຍວ່າ. ມັນກໍເລີຍກາຍ ເຮັດໃໝ່ມັນກໍແໜ້ນໜາ ເຮັດໃໝ່ມັນກໍແໜ້ນໜາ ກໍສຽງພັດມັນກໍບໍ່ດັງປານໃດ. ປີນີ້ມັນເກົ່າແລ້ວ ມັນກໍຫຼວມແລ້ວເດ້ບັດນີ້. ບໍ່ ມັນດີໃຈນ້ອງມາ. ວ່າຊັ້ນບໍ່? ຊົມເຊີຍວ່າຊັ້ນຊະ. ຢ້ານເທົ່າໃດເຮັດໃສ່ ຖືວ່າດີໃຈເທົ່ານັ້ນ. ກໍຄືເວົ້າໃນຄລິບບ່າວຕຽງຫັ້ນແຫຼະວ່າ ບ່າວຕຽງເອີຍ ວ່າ ອັນນີ້ຫັ້ນຖຽງນາສຳລັບເພິ່ນ ວ່າເພິ່ນຜູ້ມີ ວ່າ ແຕ່ເປັນເຮືອນສຳລັບຜູ້ຂ້າ ຄົນທຸກຍາກ. ໂດຍ. ເວົ້າໃນຄລິບບ່າວຕຽງ. ໂດຍ. ຄົນອື່ນເພິ່ນອາດຊິເອີ້ນວ່າຖຽງນາ ວ່າຜູ້ຂ້າເອີ້ນເຮືອນ ກໍເລີຍເວົ້າ ເຮືອນໄດ໋. ຄັນເວົ້າຖຽງນາໃຫ້ຖຽງກັນ ກໍເວົ້າມ່ວນຕົວນັ້ນ. ໂດຍ. ເຫັນບໍ່ ເພງເຂົາເຈົ້າຮ້ອງ ຖຽງເມຍຢູ່ຖຽງນາ. ຮ້ອງເຮືອນຊະ. ໂດຍ ໂດຍ. ແລ້ວມ່ວນ. ເຮົາເນາະ ເຮົາພໍຢູ່ໄດ້ກໍຢູ່ໄປເນາະ. ໂດຍ. ມັນເລືອກບໍ່ໄດ້ເດ້. ເລືອກບໍ່ໄດ້. ໂອ້ ເນາະ ຢູ່ມາກໍຫຼາຍປີແລ້ວ ກໍຢູ່ເພິ່ນນີ້ລະ. ໂດຍ. ນັ້ນຊະເນາະ ເຮົາກໍ ເຄີຍ ມັກໜ້າລືມຊູ້ເກົ່າຫຼັງກໍບໍ່ໄດ້ແລ້ວ. ສຳລັບຜູ້ເພິ່ນບໍ່ເຄີຍຢູ່ກໍ ໂອ້ຍ ຢູ່ບໍ່ໄດ້ດອກອັນນີ້ເນາະ. ໃຜຊິມາໃກ້ໄດ້. ເຂົາບອກວ່າ ກູເມືອນະ ກູຢ້ານ ເຂົາວ່າ. ແຕ່ສຳລັບເຮົາ ເຮົາຢູ່ໄດ້ ເພາະວ່າເຮົາກໍຄົນ ມາກົນ ເຄີຍຢູ່ແບບນີ້ຄືກັນນະນະ ເຮົາກໍໄດ້. ໂດຍ. ເນາະ ເຮົາກໍບໍ່ໄດ້ວ່າເຄີຍໃຫຍ່ແບບວ່າໂຕມາແບບຫຼູຫຼາຫັ້ນນະເນາະ. ເຄີຍຢູ່ແບບນີ້ຄືກັນເບິດຫັ້ນນະທຸກຄົນ. ໝູ່ຄູ່ເຮົາແຕ່ລະຄົນກໍເຄີຍຢູ່ແບບດຽວກັນເບິດ. ເປັນລູກຊາວໄຮ່ຊາວນາເບິດຄືກັນ. ຢູ່ແບບນີ້ແຫຼະເນາະ ສັງກະສີຕຸ້ມຕ່ຳຕຸ້ມຕ່ຳ. ຕຳ ຕຳ ຝົນຮົ່ວຝົນລິນເນາະ ແຕ່ເຮືອນຢູ່ຄູ່ມື້ນີ້ຄືກັນ ກໍຝົນຮົ່ວຄືກັນ ຝົນຕົກມາຍາມໃດນີ້ ຝົນຕົກຝົນລິນມາຍາມໃດ ຈົນມີໝ່ອງຢູ່ ລົມມັນຕີເຂົ້າ ຢູ່ໄປເນາະ ໃຫ້ຢູ່ໄປ ເຮັດແນວໃດ ຊິມ້າງໃໝ່ມັນກໍໃຊ້ເງິນຫຼາຍເນາະ ມັນກະເທີນນະ ເອົາໃຈຊ່ອຍເຂົານຳແດ່ເນາະ ເຂົາຜູ້ຮົ່ວຫຼາຍກວ່າເຮົາກໍຍັງມີ ເພາະວ່າເພິ່ນຕົນເພິ່ນແດ່ວ່າ ໂດຍ ວ່າຈັ່ງຊີ້ຊະ ກໍຄືເພິ່ນເວົ້າຫັ້ນແຫຼະ ອັນຜູ້ໄປຫາເຮັດເຮືອນໃຫ້ຄົນນະ ເຮືອນຕົວເອງບັດບໍ່ມີບ່ອນຢູ່ ເພິ່ນວ່າ ສ້າງເຮືອນນະບໍ່? ໂດຍ ສ້າງເຮືອນ ສ້າງເຮືອນເດ້ ຄືໄອ້ໄລ່ເດ້ ປາເຮືອນຕົວເອງປະກອງຢູ່ ມາແປງໃຫ້ເຂົາເບິ່ງດີໆ ນີ້ໄອ້ໄລ່ລະວ່າ ເບິ່ງດູລະວ່າ ລູກກູຈັກເທົ່າໃດຄົນໄປເຮັດເຮືອນໃຫ້ເຂົາ ມີແຕ່ຫຼັງງາມໆລະວ່າ ເບິ່ງດູກອງຝາເຮືອນກອງ ມຶງແງນມຶງແມ່ນລະວ່າ ແມ່ນກວ່າເຂົາ ໂດຍ ເຮັດໄດ້ຊະເນາະ ບໍ່ມີ ຄືແບບວ່າ ຄືຊ່າງເພິ່ນກໍພະຍາຍາມຫາເດ້ ຫາວ່າພໍໄດ້ແຕ່ຊື້ກິນເດ້ ຫາເຮັດເຮືອນຄົນອື່ນກໍເນາະ ເອົາເວລາໄປເຮັດເຮືອນຄົນອື່ນຊະ ເວລາເຮັດເຮືອນຕົວເອງບໍ່ມີ ມັນຫາ ກໍເລີຍໄດ້ກອງໄວ້ກ່ອນ ຫາເງິນເດ້ ຫາເງິນ ແບບ ຫາໄວ້ເຫ່ຍແລ້ວມັນກອງລົງ ກອງລົງ ໄມ້ລື່ນກອງຢູ່ຫັ້ນເດ້ ມັນດຳເບິດ ມັນຫັກລົງ ໂດຍ ລາວກໍໄດ້ເອີໄລ່ ບ່ອນເຮົາຂໍພັກຂໍເຊົານີ້ເບິດແລ້ວ ເອື້ອຍຮັກເອື້ອຍແພງວ່າ ລາວກໍໄດ້ຄືກັນເຮົາ ເຫັນວ່າເພິ່ນໄປຫາຊ່ອຍຄົນ ຄືວ່າ ເອີ ເພິ່ນມີແລ້ວ ໂອ້ຍ ເພິ່ນກໍຈະຂໍປານໃດແຫຼະ ກໍຄືກັນ ອັນນ່າ ບາງຄົນເນາະ ບໍ່ວ່າແຕ່ບາງຄົນ ຄົນໃນບ້ານເຮົາເອງນີ້ແຫຼະເດີ ເພິ່ນມີ ໂດຍ ກໍຄືເຫັນ ຊຸມເຮົາເນາະ ໄປຊີ້ກະ ເພິ່ນກະຄິດວ່າເຮົາມີນະ ແມ່ນ ເພິ່ນຄິດວ່າເຮົາລວຍນະ ໂດຍ ໂດຍ ສົມມຸດວ່າກໍຖືເປັນບຸນເນາະ ເນາະ ເນາະ ຖືວ່າເປັນ ແທ້ໆ ແທ້ໆ ທາງ ຫຼາຍໆ ອີ່ຫຼີເດ້ ທາງໃນເຮົານີ້ ເຮົາບໍ່ໄດ້ລວຍນະ ໂດຍ ກໍຄືພໍໄດ້ຢູ່ພໍໄດ້ກິນເນາະ ຖືວ່າບຸນຫຼາຍ ແຕ່ວ່າຄົນໃນບ້ານນີ້ ແຕ່ລະລວຍບຸນເນາະ ບໍ່ບຸນເນາະ ລວຍບຸນນະ ໂດຍ ລວຍບຸນ ລວຍກຸສົນ ໂດຍ ລວຍນ້ຳໃຈ ລວຍສັດທາ ໂດຍ ເພິ່ນເວົ້າງ່າຍ ຍ່າງກາຍນີ້ ໂອ້ ເອີ້ນເສຍເອີ້ນເຮຍພຸ້ນແລ້ວເນາະ ກິນບໍ່ບຸກ ລົງລວຍທີ່ນ້ຳໃຈ ໂດຍ ເພິ່ນບອກ ເພິ່ນເວົ້າ ຄົນທີ່ຈະລວຍ ລວຍທີ່ນ້ຳໃຈ ໄມ່ໃຊ່ໜ້າຕາ ເພິ່ນວ່າ ໂດຍ ກໍຖືກເບິດເດ້ ເພິ່ນເວົ້າ ເຮົາບໍ່ເບິ່ງໄປຫັ້ນນະ ທີ່ແທ້ເຮົາກໍບໍ່ໄດ້ມີເງິນຄຳມາກມາຍດອກ ພໍໄດ້ໃຊ້ໄດ້ສອຍ ລ້ຽງຄອບຄົວ ແຕ່ວ່າຄົນພາຍນອກແນມນີ້ ໂອ້ຍ ຄືລວຍຂະໜາດນີ້ ເສຍເອີ້ນເຮຍ ເອີ້ນໄປແລ້ວ ທີ່ແທ້ກໍບໍ່ໄດ້ມີຫຍັງດອກ ຫາເຊົ້າກິນຄ່ຳຄືກັນເນາະ ຫາກເຮັດຈັ່ງໃດຊະ ເພິ່ນແນມເຫັນວ່າເຮົາລວຍ ເອົາ ກະແລ້ວແຕ່ ກໍສາທຸນຳເພິ່ນເນາະ ໂດຍ ສົມພອນປາກເພິ່ນເວົ້າ ເນາະ ກໍສົມພອນປາກເພິ່ນເວົ້າກໍໄຄຢູ່ເນາະ ໂດຍ ວ່າຈະໄດ້ລວຍແດ່ ໂອ້ຍ ກໍຫາຊິລວຍແຫຼະເນາະ ຕໍ່ໄປ ໂດຍ ມີນ້ຳໃຈຊ່ວຍເຫຼືອພໍ່ແມ່ພີ່ນ້ອງຜູ້ທຸກຜູ້ຍາກ ບາງເທື່ອບໍ່ມີເສື້ອນຸ່ງກໍມີເນາະໃນຫັ້ນ ໂດຍ ແມ່ເຫັນໄດ໋ ແມ່ນ ໂອ້ ຫຼາຍເນາະ ເທື່ອບໍ່ມີເສື້ອນຸ່ງກໍມີ ເອົາເສື້ອເອົາຜ້າໄປໃຫ້ ລວຍທີ່ນ້ຳໃຈນີ້ ລວຍມາກມາຍມະຫາສານເດ້ລູກ ໂດຍ ນັບບໍ່ໄຫວໄດ໋ ນັບລົ້ນເຫຼືອພົ້ນປະມານໄດ໋ ໂດຍ ລວຍນ້ຳໃຈນີ້ໄດ໋ ບໍ່ແມ່ນເວົ້າ ກໍບໍ່ແມ່ນຕອນນີ້ ໂດຍ ແຕ່ເຖິງວ່າເຮົາບໍ່ມີ ເຮົາກໍບໍ່ໄດ້ຂາດໄດ້ເຂີນຫັ້ນນະ ໂດຍ ຖືວ່າ ໂອ້ ລວຍທີ່ນ້ຳໃຈ ລວຍມາກມາຍມະຫາສານເດີລູກເອີຍ ໂດຍ ໂດຍ ແຕ່ວ່າກໍແມ່ກໍພໍຮູ້ຢູ່ ແຕ່ວ່າກໍຊິອະທິບາຍຫຼາຍກໍບໍ່ໄດ້ເນາະ ໂດຍ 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 ກໍໄດ້ແຕ່ສ່ຳນີ້ຫັ້ນນະ ກໍໄດ້ແຕ່ຄິດສ່ຳນີ້ ແລ້ວກໍເວົ້າສ່ຳນີ້ແຫຼະ ໂດຍ ແຕ່ວ່າກໍເຮັດບໍ່ໄດ້ເນາະ ໂດຍ ໂດຍ ຍັງຊ່ອຍຕົວເອງບໍ່ໄດ້ ແລ້ວກໍຢູ່ດີກໍຢູ່ດີມີແຮງເທົ່ານັ້ນແຫຼະ ໂດຍ ສາທຸເນາະ ເນາະ ໃກ້ຊິໄດ້ກິນແລ້ວບໍ່ ຕົ້ມເຂົ້ານີ້ ເພາະວ່າຊິໄດ້ກິນເຕີບຢູ່ ນ້ຳໃສ່ອີກກ່ອນ ມັນນ້ຳມັນແຂງແຫຼະ ມັນຂຸ້ຍຂຶ້ນ ໄຂ່ຂຸ້ຍຂຶ້ນເດ້ນີ້ເນາະ ໂດຍ ມັນແຂງແລ້ວເດ້ ຕົ້ມເຂົ້າ ໂດຍ ໂດຍ ໃສ່ຫຼາຍ ເອົານ້ຳໜ້ອຍດຽວ ເອົາເນາະ ເອົານ້ຳໃສ່ອີກນີ້ເນາະ ຕ້ອງສົດຮ້ອນໆເດ້ ນ້ຳນີ້ມີທຸກໝ່ອງທຸກບ່ອນນະ ໂດຍ ເນາະ ຕັ້ງເອົາໄວ້ເຕັມລູກປະລໍ ກະແບະກະຕັກໃສ່ເບິດ ບໍ່ໃຫ້ມີໂຕອັນວ່າຂາດເລີຍ ບໍ່ ຢູ່ຜູ້ດຽວກະຕັກໃສ່ກະບອກກະແບະມາ ແລ້ວກະແລ້ວໂລດ ມາແຕ່ຕະຫຼາດ ລາງເທື່ອກະມາຄ່ຳ ເດືອນໃດມັນບົກອັນນ້ຳສ້າງນີ້ນະ? ບໍ່ບົກເລີຍ ບົກກະລົງສ່ຳນັ້ນ ແລ້ວກະຢ່ອນເອົາ ແລ້ວຊິໃຫ້ເຄາະຂອດຈົນບໍ່ມີອັນໃຊ້ຫັ້ນ ບໍ່ໄດ້ບົກເນາະ ບໍ່ໄດ້ບົກ ພໍໄດ້ໃຊ້ນະ ພໍໄດ້ໃຊ້ຢູ່ ຖືວ່ານ້ຳມັນອອກດີຢູ່ເດ້ເນາະ ໂດຍ ກໍອອກດີ ວ່າຊິບົກຈົນຄໍຂອດ ຈົນວ່າຊິ ບໍ່ມີນ້ຳ ຈົນບໍ່ມີນ້ຳໃຊ້ກໍບໍ່ເຄີຍເນາະ ໂດຍ ອໍ ຖືວ່າໄດ້ນ້ຳສ້າງອັນນີ້ໃຊ້ທັງກິນທັງອາບເນາະ ໂດຍ ກໍຖືວ່າເປັນບຸນຢູ່ ໂດຍ ເພາະວ່າເພິ່ນຍັງຊ່ອຍນ້ຳ ອັນເທວະດາຟ້າດິນກໍຍັງຄອຍວ່າໂຜດມະນຸດຫັ້ນນະ ວ່າຊີ້ຊະ ໂດຍ ຄຳບໍ່ມີ ໂດຍ ອັນນັ້ນ ນ້ຳນີ້ຈັກຊິໃຊ້ແທ້ເນາະ ນ້ຳອາບ ອັນນີ້ກໍແນວໄຕ້ ກໍຄູ່ມື້ນີ້ກໍໄຕ້ແຜ່ນອັນນີ້ບາດນີ້ ແລ້ວກໍຖືວ່າແກ້ໄຂໄດ້ນະ ໂດຍ ຖືວ່າ ໂດຍ ໂອເຄຢູ່ວ່າຊັ້ນ ພໍໄດ້ໄຕ້ເນາະ ຖືວ່າ ຄັນວ່າແທ້ກໍຖືວ່າເປັນບຸນຢູ່ຫັ້ນນະ ໂດຍ ໂດຍ ເອົາເນາະ ມາຢ້ຽມມາຢາມແຫຼະ ແຕ່ລະມື້ກັນເນາະ ພຸ້ນແຫຼະ ບັດນີ້ກໍວ່າໄດ້ຊື້ທີ່ຊື້ທາງເນາະ ໄດ້ຍ້າຍໃຊ້ສອຍ ພຸ້ນກໍຊິໃກ້ ຢູ່ໃນບ້ານເລີຍແຫຼະເນາະ ແມ່ນໃກ້ແຫຼະເນາະ ຢູ່ໃນບ້ານ ໄດ້ຍ້າຍໃຊ້ສອຍໄປພຸ້ນເນາະ ກໍຊິໄດ້ສະດວກສະບາຍຫຼາຍຢ່າງເນາະ ໂດຍ ເພາະວ່າໜຶ່ງເນາະ ກໍຢູ່ໃກ້ໝູ່ໃກ້ຄົນເນາະ ໂດຍ ໂດຍ ມັນກໍສະບາຍ ຊິປືນລຸນກໍພໍໄດ້ເອີ້ນໃສ່ເພິ່ນ ແມ່ນ ອັນນີ້ບັດເວົ້າງ່າຍເປັນຫຍັງມາກໍຈັກຊິເອີ້ນຫາໃຜເນາະ ໂດຍ ຄັນໄປຫາເອີ້ນຄົນກໍປະທາງນີ້ບັດນີ້ ຄັນຢູ່ຜູ້ດຽວຄືເອື້ອຍເພິ່ນຢູ່ໄປແຮງຄັກອີກແຫຼະ ໂດຍ ຢູ່ດ້ວຍຄວາມຈຳເປັນເນາະ ວ່າຊັ້ນຊະ ໂດຍ ທາງເລືອກບໍ່ມີ ຈຳເປັນເນາະ ຊັ້ນເພິ່ນກໍບໍ່ເອີ້ນວ່າຈຳເປັນເນາະ ໂດຍ ຈຳເປັນກວ່າ ເນາະ ໄດ້ກໍສູ້ໆໄປນຳກັນ ໂດຍ ຂອບອົກຂອບໃຈເດີ ບ່າວບຸນເດີ ທີ່ມາໃຫ້ກຳລັງໃຈເດີ ໂດຍ ໂດຍເນາະ ເອົາ ກະມີແຕ່ອັນໃດເຮົາເຮັດໄດ້ກະເຮັດເນາະ ອັນໃດທີ່ວ່າເຮົາຄິດວ່າເຮົາເຮັດບໍ່ໄດ້ກະບໍ່ເຮັດເນາະ ມັນຊິ ໂດຍ ອັນຕະລາຍຕໍ່ເຮົານີ້ແຫຼະເນາະ ຢ້ານເວລາເຮົາວູບເນາະ ເຄີຍບໍ່ ແບບວ່າເຮົາເຄີຍວູບແບບວິນຫົວນີ້? ໂອ້ ຍັງເນາະ ຕອນນີ້ເນາະ ຍັງ ອໍ ມີແຕ່ເຄີຍ ແຕ່ວ່າເປັນແບບມັນລອຍເນາະ ແບບມັນລອຍ ແບບມັນເຊໄປເປັນຢູ່ ເວລາເຮົາຖອຍຫຼັງນີ້ ຈັກເຊນັ້ນແຫຼະ ໂດຍ ເວລາຖອຍຫຼັງເນາະ ໂດຍ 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 ເພາະວ່າເວົ້າງ່າຍເລື່ອງອັນກ່ຽວກັບວິນແບບຫົວວິນຫຍັງຢາກລົ້ມຍັງບໍ່ມີ ຍັງ ໂຕນີ້ເນາະ ມີແຕ່ກ່ຽວກັບເອັນອັນນີ້ເຮົາຊື່ເນາະ ໂດຍ ມັນເຮັດອັນໃຫ້ເຮົາເມື່ອຍເຮົາລອຍເນາະ ໂດຍ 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 ໄປ ຈະມີແຕ່ເຮົາຊິເມືອປະເດີຊັ້ນເດີ ໂດຍ ຂອບຄຸນ ຂອບຄຸນຫຼາຍໆເດີ ມື້ນີ້ບໍ່ໄດ້ຊື້ຫຍັງຊ້ຳເນາະມື້ນີ້ ບໍ່ເປັນຫຍັງ ບ່າວບຸນເອີຍ ມາຢ້ຽມມາຢາມກໍດີໃຈແລ້ວ ເອົາມື້ໜ້າເດີອ້າຍເດີ ໂດຍເນາະ ມາຢາມກໍດີໃຈ ໂດຍ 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 ດີໃຈແລ້ວ ໂດຍ ໂດຍ ກັບເຂົ້າກໍເດ້ ຂອງຝາກຂອງຕ້ອນກໍມີມາຫຼາຍແລ້ວ ໂດຍ ຫຼາຍຄົນແລ້ວ ເພິ່ນເອົາມາໃຫ້ກໍຂອບໃຈເບິດສູ່ຜູ້ສູ່ຄົນຫັ້ນແຫຼະ ໂດຍ ໂດຍ ເທື່ອໜ້າເນາະ ໂດຍ ໂດຍ ຄືກັນ ເອົາມາຢ້ຽມມາຢາມຄືກັນ ໂດຍ ເປັນຫຍັງ ໂດຍ ເຂົາກິນກໍເຫຼືອລົ້ນພຸ້ນ ອັນນີ້ກໍກິນບໍ່ເບິດ ໂດຍ ໂດຍ ໃສ່ຕູ້ເຢັນກໍບໍ່ໄດ້ແລ້ວເນາະ ບໍ່ມີ ບໍ່ມີຕູ້ເຢັນແລ້ວ ບໍ່ ວ່າແຕ່ຕູ້ເຢັນ ໄຟກໍບໍ່ມີ ໂດຍ ໄຟກໍບໍ່ມີ ກໍຍັງຢູ່ໄປຊັ້ນແຫຼະ ເພິ່ນກໍ ໂດຍ ເຮົາໄດ້ກິນຢູ່ ໂດຍ ຕ້ອງເອົາຂອງແຫ້ງເນາະ ສ່ວນແບບວ່າຖ້າຂອງພວກນີ້ມັນກໍຢ້ານມັນບູດມັນຫຍັງເນາະ ມັນຮ້ອນ ອັນນີ້ຍັງດີນະ ອາກາດມັນເຢັນເນາະ ໂດຍ ໄປຊະອ້າຍ ເຮົາໄປປະເລີຍຊັ້ນເດີ ໂດຍ ຢູ່ດີມີແຮງເດີເນາະ ໂດຍ ຈັ່ງໃດກໍດີມົກດີໃຈນຳທີ່ວ່າຍອດສົມທົບຊື້ດິນຊື້ດອນຄົບແລ້ວເນາະ ໂດຍ ມີແຕ່ພຸ້ນແຫຼະ ນັດໝາຍທາງເພິ່ນເນາະ ທາງທີມງານເຮົາພຸ້ນແຫຼະ ໂດຍ ເນາະ ວ່າຊື້ມື້ໃດກັບເຈົ້າຂອງດິນເພິ່ນເນາະ ໂດຍ ຂອບຄຸນ ຂອບຄຸນທີມງານສາຍບຸນທຸກທ່ານເດີ ທີ່ມາດູແລຜູ້ຂ້າເດີ ໂດຍ ທີ່ສົມທົບຍອດເງິນຊື້ດິນຊື້ດອນກັນຈົນຄົບຈົນພໍແລ້ວ ໂດຍ ສາທຸ ຂໍຂອບຄຸນຂອບໃຈຫຼາຍ ເນາະ ໄປຊະ ເຮົາໄປກ່ອນເດີ ໂດຍ ໂດຍ ໂອ້ ຕົ້ມເຂົ້າເນາະ ເອົາ ຕົ້ມກິນສົດພໍຮ້ອນໆ ມີແຕ່ຄົນໄຂ້ເດ້ດຽວນີ້ນະເນາະ ຄົນໄຂ້ຫຼາຍ ໄຂ້ຫຼາຍເນາະ ຕາມໂຮງໝໍກະ ວ້າ ສ່ວນຫຼາຍເດັກນ້ອຍນະ ໄຂ້ລົງທ້ອງດຽວນີ້ນະ ໂດຍ ເຈັບທ້ອງຫຼາຍ ມີແຕ່ລົງທ້ອງທັງນັ້ນ ນີ້ຕົ້ມ ກີ້ນີ້ຕົ້ມໜ້ອຍໆ ບັດນີ້ເອົາໄປເອົາມາຈົນຄຸຍເນາະ ເອົາ ຄລິບບ່າວບຸນລົງກຸງເທບແລ້ວໄປໄຫວ້ພີ່ສະໃພ້ແລ້ວໄຫ້ ໄຫ້ນຳໄດ້ ຜູ້ຂ້າໄຫ້ນຳໄດ້ ບໍ່ ໄດ້ເຫັນບໍ່? ໂອ້ຍ ກໍຕິດຕາມມາຕະຫຼອດເນາະ ໂດຍ ອັນບ່າວບຸນລົງໄປກຸງເທບແລ້ວໄປໄຫວ້ພີ່ສະໃພ້ແລ້ວໄຫ້ ແຊບລັກເພິ່ນເດ້ ແມ່ນ ຜູ້ຂ້າກໍໄຫ້ນຳໄດ້ ແບບມັນປຶ້ມໃຈຫັ້ນນະ ເປັນຜູ້ນີ້ເດ້ ຜູ້ມີພະຄຸນ ໂດຍ ເນາະ ຜູ້ທີ່ເພິ່ນເນຍເອົາລົດເອົາລາງໃຫ້ມາໃຊ້ກ່ອນ ເບິ່ງຈົນໄດ້ຢຸດຄລິບໄວ້ຫັ້ນແຫຼະ ມັນກັ້ນນ້ຳຕານຳບໍ່ໄຫວຫັ້ນນະ ແບບວ່າ ໂດຍ ເປັນພີ່ສະໃພ້ ແຕ່ວ່າເສຍສະຫຼະໃຫ້ອ້າວຂະໜາດນັ້ນ ມັນຫາໄດ້ຍາກເດ້ເນາະ ບ່າວບຸນເນາະ ແມ່ນເນາະ ກະເພິ່ນເອົາ ນ້ຳຕາໄຫຼນຳມັນແຫຼະເບິ່ງ ກະເອົາໃຫ້ ແລ້ວເຮົາກະຄອຍຜ່ອນນຳເພິ່ນເນາະ ໂດຍ ຄືແບບບໍ່ມີຫຍັງຈັກກີບເລີຍຕອນນັ້ນນະ. ໂດຍ. ເນາະ ບໍ່ມີເງິນຈັກກີບເລີຍ ລົດຄັນເກົ່ານະ. ໂດຍ. ເນາະ ຫຼັງຈາກນັ້ນເຮົາກໍຫາເງິນຫາຫຍັງຜ່ອນເພິ່ນ. ໂດຍ. ເນາະ ກໍເພິ່ນໃຫ້ ເພິ່ນກໍບໍ່ໄດ້ຫວັງວ່າຈະເອົາເງິນເອົາຄຳມາເນາະ. ໂດຍ. ແຕ່ເຮົາໃຫ້ເພິ່ນເອງນະ. ຈັ່ງໃດ ແລ້ວກໍບໍ່ຄາດລາຄາອີກ ປຶ້ມໃຈນຳຄຳເວົ້າຂອງເພິ່ນນັ້ນແຫຼະ. ໂອ້ ວ່າ ປຶ້ມໃຈ ປຶ້ມໃຈນຳການກະທຳຂອງບ່າວບຸນອີກ ມັນການສະແດງອອກນະ ມັນກໍກັ້ນນ້ຳຕາບໍ່ໄຫວ ກໍເລີຍໄຫ້ນຳຊະ. ໂດຍ. ເພິ່ນກໍມາບ້ານ ມາປຸກເຮືອນ ມື້ວັນອັງຄານນີ້ແຫຼະຊິລົງໄປ ຢູ່ເມືອງຄົງ ບໍ່ໄດ້ໄປຫຼິ້ນນຳເພິ່ນຊ້ຳ. ໂດຍ. ເນາະ ມີແຕ່ພຸ້ນແຫຼະ ຄຳວ່ານັ້ນສົງການຊິເມືອຫາບເອົາຫຼານມາຫຼິ້ນນຳເນາະ. ໂດຍ. ໄປຊະ ໄປເດີ ເດີ ຊະອ້າຍເດີ ຢູ່ດີມີແຮງເດີ. ໂດຍ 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 ໂດຍ. ໄປຊະເອື້ອຍ ກິນເຂົ້າແຊບໆເດີ ເຊົາໄວໆ. ໄປ ໄປ ລະວັງເດີ ຕົກນີ້ ບັນໄດນີ້ຂຶ້ນລົງນີ້ເນາະ. ໃຄຢູ່ຄົນບໍ່ຕຸ້ຍ ຄົນຕຸ້ຍຂຶ້ນນີ້ປະ. ຢ່າໃຫ້ບ່າວລີຂຶ້ນເດີ. ບ່າວລີກໍຂຶ້ນແລ້ວ ຂຶ້ນໄປນັ່ງພຸ້ນໄດ້ແລ້ວ. ຂຶ້ນແລ້ວບໍ່? ຢ້ານວ່າຄືບ່າວລີຂຶ້ນຫຼຸດໄດ້ນີ້. ບ່າວລີກັບລຸງເຮີມຂຶ້ນ ຂຶ້ນແລ້ວບໍ່? ໂດຍ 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 ວ່າຫຍອກລາວຊື່ດອກ. ໂດຍ ໄປໆ ຊະພີ່ນ້ອງເນາະ ສຳລັບມື້ນີ້ບ່າວບຸນກະໄປກ່ອນພີ່ນ້ອງເນາະ ມາຢ້ຽມມາຢາມທາງອ້າຍເພິ່ນພີ່ນ້ອງເນາະ. ໄປ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ພົບເຈີກັນໃໝ່ພີ່ນ້ອງ ສະບາຍດີເດີ ບາຍ.